ນີ້ແຫຼະບ້ານທີ່ມີຄວາມເປັນດັ້ງເດີມ ກະບົ່ງບອກຊັດເຈນ ຢ່າງເຊັ່ນເຄື່ອງປູກຂອງຊາວບ້ານ. ແຜ່ນໂຊລາເຊວສອງແຜ່ນ ຕົວນີ້ສອງ ກຳເນີດກະແສໄຟຈາກແສງຕາເວັນ. ຖ້າວ່າບໍ່ຈັກອີເຕັນແບບນີ້ ມາດຶງມາປັ່ນ ເພື່ອຊິໄດ້ສີເຂົ້າ ຕ້ອງຕິດຈັກຕົວນີ້ກ່ອນ. ແນວນີ້ເດ້ ໃນບ້ານນີ້ ເຄື່ອງປັ່ນໄຟ ມັນຈະດຶງກະແສໄຟຕ່າງໆ. ຖ້າວ່າຍາມມີງານດອງງານແຕ່ງ ເອົາເຄື່ອງຕົວນີ້ມາໃສ່ເດ້ ເປັນເຄື່ອງປັ່ນໄຟຢູ່ໃນໝູ່ບ້ານ. ໂຊລາເຊວ ກຳເນີດໄຟຈາກແສງຕາເວັນ. ໂຕ ຕະຣະແມ່ຍະ ເສລຳຍະກີ ໂອ້ ອັງມາຄະເບິ່ງບໍ່ ຮະ. ອັນນີ້ຮ້ານຂາຍເຄື່ອງໃນໝູ່ບ້ານນີ້. ໂອ້ ມີຫຼາກຫຼາຍເລີຍເພິ່ນຂາຍນີ້. ອັນນີ້ຊາດໂທລະສັບນີ້ ໜ້າຈະເອົາໄຟຈາກແຜ່ນໂຊລາເຊວມາກຳເນີດໃນຈຸດນີ້. ຕັດພາບມາຈຸດນີ້ ເຊບັງຫຽງ ກຳລັງຈະເອົາລົດຈັກມໍເຕີໄຊຂ້າມໄປຝັ່ງພຸ້ນ ທ່າເຮືອມານະ. ເອົາ ບັດນີ້ເຫັນໜ້າສາລີນຳຂ້າມເຊ ກຳລັງຈະຂ້າມໄປຝັ່ງພຸ້ນອີກໜຶ່ງຄລິບ. ດົນແລ້ວລະບໍ່ໄດ້ມາເຂດນີ້ ສາຍເຊບັງຫຽງ ເຂດເມືອງເຊໂປນ. ພາ FC ຊົມອີກໜຶ່ງບັນຍາກາດວິຖີຊີວິດ ຊິເກັບພາບຫຼາຍໆຢ່າງ. ຮອດຝັ່ງນີ້ແລ້ວ ຂຶ້ນຈາກເຊກ່ອນ. ຄ່າເຮືອເທົ່າໃດເກາະ? 20 ພັນ. ນີ້ຄ່າເຮືອໄປກັບນີ້ ຕອນທ່ຽວໜຶ່ງເນາະ ຖືວ່າທ່ຽວໜຶ່ງ 20 ພັນເນາະ ສອງທ່ຽວກໍຖືວ່າ 40 ພັນນີ້ເດ້. ບາດນີ້ເອົາ ເດີນທາງບາດນີ້ ຄ່າເຮືອ ເດີນທາງຄົນດຽວມື້ນີ້ພີ່ນ້ອງ. ສາລີກຳລັງເດີນທາງ ຊິພະຍາຍາມລວບລວມພາບພີ່ນ້ອງ. ນີ້ຄືການເດີນທາງຂອງສາລີໃນມື້ນີ້. ເດີນທາງມາຮອດນີ້ ຝູງຄວາຍກຳລັງເມືອບ້ານ. ໂອ້ ບາດນີ້ ເອົາ ຄວາຍອ້ວນໆເລີຍ ຕຸ້ຍໆ ທັງມີໂຕຂາວໂຕດຳ ຄວາຍດຳຄວາຍດອນ. ບາດນີ້ ຫຼາຍໂຕ ຕະຣະແມ່ຍະ ເສລຳຍະກີ ໂອ້ ອັງມາຄະເບິ່ງບໍ່ ຮະ. ໂອ້ ຝູງຄວາຍຫຼາຍໂຕເດ້ ຄວາຍນ້ອງເພິ່ນນັ້ນລະ. ສາລີຖາມເມື່ອເສັ້ນທາງການເດີນທາງມື້ນີ້ ໄປ ຍັງອີກຫຼາຍກິໂລ ເສັ້ນທາງ ຫຼືວ່າໝູ່ບ້ານ ເດີນທາງໄປເລື້ອຍໆ ກາງປ່າ ເພື່ອຊິໄປຮອດໝູ່ບ້ານນີ້ ຕ້ອງຜ່ານເສັ້ນທາງລັກສະນະແບບນີ້. ມາກັບໝູ່ຄົນໜຶ່ງນຳໜ້າ ເຂົ້າມາຮອດໝູ່ບ້ານແລ້ວ ເຂົ້າມາຮອດໝູ່ບ້ານລະ ໂຊນພຸ້ນເປັນໝູ່ບ້ານ ບ້ານທີ່ຕ້ອງໃຊ້ຄຳວ່າລຶກລັບພໍສົມຄວນພີ່ນ້ອງ ເພາະວ່າຫ່າງຈາກຄວາມຈະເລີນ. ດຽວພາມາເບິ່ງແມ່ເຖົ້າເພິ່ນນີ້ ເອົານຳກ່ອນນີ້. ເຂດນີ້ເປັນຄົນ ອັນ ພາສາຊົນເຜົ່າເດີພີ່ນ້ອງເດີ ຄົນລາວຄືກັນ ແຕ່ວ່າຄົນຊົນເຜົ່າ ພາສາຈະມີຄວາມແຕກຕ່າງ ແລະກະໃກ້ຄຽງກັບພາສາສາລີ. ເດີງວຍບາຍະ ອັນນີ້ຕົວເກີດແລ້ວແມ່ນນີ້ນະ. ເດີງວຍ ພາສາໝູ່ບ້ານ ສື່ສານກັນໄດ້ ສາລີລົມກັນໄດ້ ເຂົ້າໃຈກັນຢູ່. ນຳເອົາໄປກິນໄປໃຊ້ໂຕນີ້ ໃນຄຸຈະລ້າງຖ້ວຍລ້າງໝໍ້ນີ້ ເອົາໄປກິນ ຈະເປັນຕຸກໆແບບນີ້ເພິ່ນ. ນີ້ ນີ້ອອກມາເລີຍ ຈາດງາມເລີຍ ສວຍງາມເລີຍ. ໜ້າຈະເປັນແຫຼ່ງນ້ຳທີ່ໄຫຼມາຈາກອັນອ່າງຢູ່ໃນໝູ່ບ້ານນີ້ ເພາະວ່າບ້ານນີ້ບໍ່ມີໄຟຟ້າ ໄຫຼມາຈາກນີ້ແຫຼະ ມັນໄຫຼມາຈາກນີ້ແຫຼະນະ ເປັນເທັງແຜ່ນໂຊລາເຊວ ຄືໜ້າກະສ້າງໃໝ່ໆ ເຮັດແລ້ວຂຶ້ນມາໃໝ່ໆເດ້ ໃຊ້ງານໄດ້ດີຢູ່. ອອກຈາກແຜ່ນໂຊລາເຊວ ເພາະວ່າບ້ານນີ້ບໍ່ມີໄຟ ບໍ່ມີໄຟແລ້ວເພິ່ນກໍເອົາແຜ່ນໂຊລາເຊວແບບນັ້ນລະສາດໄຟ. ອັນນີ້ໜໍ່ໄມ້ ຍັງມີໜໍ່ໄມ້ຢູ່ໃນໝູ່ບ້ານນີ້ ບໍ່ຮູ້ວ່າເພິ່ນເອົາມາແຕ່ໃສ ເພາະວ່າລະດູນີ້ເລີ່ມບໍ່ມີແລ້ວໜໍ່ໄມ້. ຕາກແດດໄວ້ ໜ້າຈະເອົາໄວ້ຂາຍຕົວນັ້ນ ໜໍ່ໄມ້. ມາຮອດໝູ່ບ້ານ ອັນນີ້ເປັນມຸມໃຈກາງໝູ່ບ້ານນະ ສັງເກດໃນວິວສວຍງາມ ວິວສວຍງາມ. ບ້ານຊົນເຜົ່າ ຫຼືວ່າຄົນຊົນເຜົ່າມົ້ງກອງພີ່ນ້ອງ ພາສາທີ່ມີຄວາມໃກ້ຄຽງກັບພາສາສາລີ. ໄດ້ລວບລວມພາບກິດຈະກຳສິ່ງທີ່ເກີດຂຶ້ນ ມື້ນີ້ຢູ່ທີ່ໝູ່ບ້ານແຫ່ງໜຶ່ງທີ່ລຶກລັບ ອ້ອມຮອບດ້ວຍພູ ໄດ້ສັງເກດນະ ຂອງພຸ້ນກໍເປັນພູໝົດ ເສັ້ນທາງສາລີເຂົ້າມານີ້ກໍເປັນພູ. ອັນນີ້ຮ້ານຂາຍເຄື່ອງໃນໝູ່ບ້ານນີ້ ໂອ້ຍ ເຄື່ອງຄົບເລີຍບັດນີ້ ເອົ້າ ມີຫຼາກຫຼາຍເລີຍເພິ່ນຂາຍນີ້. ໂອ້ ຕົວນີ້ຊາດອັນໂທລະສັບເນາະ ບັດນີ້ ເອົ້າ ຊື້ຫຍັງອັນນີ້ ຊື້ຕົວນີ້ ນີ້ຊື້ຕົວນີ້. ອັນນີ້ຊາດໂທລະສັບນີ້ ໜ້າຈະເອົາໄຟຈາກແຜ່ນໂຊລາເຊວມາກຳເນີດໃນຈຸດນີ້. ໂອ້ ບັດນີ້ ເອົາ ຈ່າຍເງິນນຳບັດນີ້ ມັນຈັກພັນ 7,000 7,000 ບັດນີ້ສາລີຢູ່ຈຸດນີ້ ເຂົ້າມາໃນໝູ່ບ້ານແລ້ວກະເຫັນຄວາມເປັນດັ້ງເດີມ ຄືໃນພາບຕອນນີ້ ທຸກຄົນ ຢາກໃຫ້ FC ໄດ້ຊົມນີ້ ພາບລາວນີ້ ຕົ້ນຟາວ ຫຼື ຕົ້ນໝາກຟາວ. ນີ້ແຫຼະບ້ານທີ່ມີຄວາມເປັນດັ້ງເດີມ ກະບົ່ງບອກຊັດເຈນ ຢ່າງເຊັ່ນເຄື່ອງປູກຂອງຊາວບ້ານ ລວບລວມພາບພີ່ນ້ອງ ງົວຄວາຍ ສັດລ້ຽງຄ່ອນຂ້າງຫຼາຍ ແລະ ທຳມະຊາດບ້ານດັ້ງເດີມ. ບ້ານແບບນີ້ນີ້ ຖ້າໄປຍ້ອນໃນຊ່ວງກາງຄືນນີ້ ສາລີບອກໄດ້ເລີຍວ່າມັນຈະມີຄວາມມືດ ແລະ ຄ່ອນຂ້າງງຽບເດ້ ງຽບ ບໍ່ມີສຽງລົດ ບໍ່ມີສຽງອັນ ອາດຈະມີສຽງເພງເລັກນ້ອຍ ຕູ້ນ້ອຍເຂົາເປີດທີ່ມີໄຟແຜ່ນໂຊລາເຊວມາຕໍ່ມາໃຊ້ງານ ສຳລັບຕູ້ MP3 ຕູ້ນ້ອຍໆຕ່າງໆ ແຕ່ວ່າເຄື່ອງສຽງຕ່າງໆ ຢ່າງເຊັ່ນ ຄືໃນໝູ່ບ້ານໃນເມືອງນີ້ມີຄວາມແຕກຕ່າງກັນຫຼາຍພີ່ນ້ອງ ສັງເກດຈາກໃນພາບນີ້ ນີ້ເປັນເຮືອນຂອງເຂົາໝົດເລີຍ ທີ່ຢູ່ໃນບ້ານນີ້ມັນຈະປະມານຢູ່ 30-40 ຫຼັງຄາເຮືອນ ເຂົາຢູ່ບ່ອນດຽວນີ້ມານານຫຼາຍປີແລ້ວລະ ຈຸດນີ້ເປັນບ້ານຂອງຄົນຊົນເຜົ່າບຣູ. ສວຍງາມນີ້ ສັງເກດສັດລ້ຽງ ເຂົາປ່ອຍໄປຕາມນີ້ ຈະເປັນສັດລ້ຽງຂອງຊາວບ້ານ. ພາມາເບິ່ງອັນນີ້ອີກຈຸດໜຶ່ງ ນ້ຳບາດານ ນ້ຳຈາກແທ່ນນ້ຳ ອັນນີ້ໜໍ່ໄມ້ ນ້ອງເພິ່ນໄດ້ໜໍ່ໄມ້ ອັນນີ້ໜ້າຈະເປັນໜໍ່ໄມ້ ໜໍ່ໄມ້ບົງ ໜໍ່ໄມ້ໄຜ່ ວ່າໂຊະເຍະແມ່ນບໍ່? ອັນນີ້ນະ ເຂົາປູກແກ້ວບາງຄຣອງ. ນີ້ເດ້ພາສາ ອັນນີ້ຫອຍ ນ້ອງເພິ່ນໄດ້ຫອຍພ້ອມ ມາແຕ່ຫາຢູ່ຫາກິນ ໄດ້ຂອງປ່າປະມານນີ້ແຫຼະ. ເປັນຂອງປ່າ ໜໍ່ໄມ້ໄຜ່ ແລະ ໜໍ່ໄມ້ບົງ ສາມາດເອົາໄປກິນ ໄປແກງ ໄປທຳອາຫານຕ່າງໆໄດ້. ມາຢູ່ຈຸດນີ້ອີກ ບັດນີ້ແຜ່ນໂຊລາເຊວ ຕົວນີ້ແຜ່ນໂຊລາເຊວກຳເນີດກະແສໄຟຈາກແສງຕາເວັນ. ອັນນີ້ແຕກ ອັນນີ້ມັນຫຍັງ ອັນນີ້ເພິ່ນວ່າງົວສູນ ອັນນີ້ສັດລ້ຽງຂອງຊາວບ້ານ ສູນຕຳຕົກແຕກໝົດເລີຍເນາະ ຕາກແດດໄວ້ດີນີ້. ນີ້ໆ ໂອ້ ແຕກໝົດເລີຍ ມັນຈະຮຸ່ງແບບນີ້. ເອົາ ບັດນີ້ແປງຄື ແປງຍາກແລ້ວບັດນີ້. ຢູ່ໃນໝູ່ບ້ານນີ້ເພິ່ນໃຊ້ຕົວນີ້ເດ້ ກຳເນີດກະແສໄຟຟ້ານີ້ ສັງເກດໝູ່ບ້ານນະ ອ້ອມຮອບດ້ວຍເຄື່ອງປູກ ຫຍ້າຂຽວ. ອັນນີ້ກໍອີກຈຸດໜຶ່ງ ແຜ່ນໂຊລາເຊວ ຕາກແດດໄວ້ເພື່ອກຳເນີດສາດແບັດ ຫຼືວ່າສາດໝໍ້ໄຟຈາກແສງຕາເວັນ. ຕົວກຳເນີດກະແສໄຟຟ້າຢູ່ໃນໝູ່ບ້ານນີ້ເດ້. ບ້ານນີ້ນີ້ຫ່າງຈາກຄວາມຈະເລີນຫຼາຍກິໂລ. ໂອ້ ຜ້າສິ້ນເພິ່ນເຮັດຂຶ້ນມານີ້ ລວດລາຍນີ້ຄ່ອນຂ້າງສວຍງາມເດ້. ຖ້າມາຖືກຊ່ວງເວລາ ບາງຈັງຫວະກໍຈະມີຊາວບ້ານມາເຮັດມາໃສ່ອັນນັ້ນຢູ່. ນີ້ເດ້ ນີ້ໆ ຝັ່ງນີ້ໜໍ່ໄມ້ ອັນນີ້ ໂອ້ຍ ບ້ານນີ້ມີໜໍ່ໄມ້ຢູ່ ນີ້ເດ້ ໜໍ່ໄມ້ນີ້ໜ້າຈະໄວ້ຂາຍ ຕາມເບິ່ງເປັນໜໍ່ໄມ້ຂາຍ. ນີ້ ສັງເກດວ່າເພິ່ນຈະຕາກແດດໄວ້ ອັນນີ້ຕົ້ມ ບ່ອນຕົ້ມ ອັນນີ້ເປັນໝໍ້ຕົ້ມໜໍ່ໄມ້ນີ້. ໂອ້ ຕົ້ມ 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 ແລ້ວກໍຈະເອົາໄປທຳຕໍ່ ກໍຄືນີ້ແຫຼະ. ໂອ້ ໜໍ່ໄມ້ໄຜ່ ຖືວ່າເຂດນີ້ມີຄວາມອຸດົມສົມບູນຫຼາຍ ເຖິງຈະມີໜໍ່ໄມ້ໃນແບບນີ້ ເອົາໄປຕາກຍ່າງ ໄປຕາກແຫ້ງໄດ້. ເພາະວ່າບາງບ້ານໃນເຂດນີ້ ໜໍ່ໄມ້ນີ້ຍັງເປັນ ຍັງຢູ່ໃນພື້ນທີ່ປ່າທີ່ບໍ່ໄດ້ອອກໜໍ່ອອກຜົນຫຼາຍ. ອັນນີ້ຟືນໄຟ ດັງໄຟນີ້ເພິ່ນກຽມກັນ. ນີ້ແຫຼະວິຖີຊີວິດ ກ່ອນຊິເອົາໄປດັງໄຟນີ້ກໍຈະຜ່ານຂັ້ນຕອນແບບນີ້ ຕັດໄມ້ທີ່ຕາຍໃຊ້ງານບໍ່ໄດ້ ແລ້ວເພິ່ນເອົາມາໄວ້ ແລ້ວເອົາໄປໃຊ້ງານຕໍ່ ໄປດັງຟືນດັງໄຟ ທຳອາຫານຕ່າງໆ. ອັນນີ້ນ້ຳນີ້ ໂອ້ ເອົານ້ຳ ອັນນີ້ອີກຈຸດໜຶ່ງ ບ່ອນກຳເນີດກະແສໄຟ ແຜ່ນໂຊລາເຊວ ກຳເນີດໄຟຈາກແສງຕາເວັນ. ທີ່ຈິງມັນຈະມີທຸກຫຼັງຄາເຮືອນ ແຕ່ວ່າຈະຖ່າຍເຫັນບາງເຮືອນ ບາງຄອບຄົວ. ຕົວນີ້ນະ ຕົວນີ້ເຄື່ອງ ໜ້າຈະເປັນເຄື່ອງອັນປັ່ນເຟືອງ ຕົວນີ້ເຄື່ອງບົດເຟືອງ ເອົາໄປໃຊ້ງານ ຢ່າງເຊັ່ນ ອັນເຂົ້າເກັບກ່ຽວ ແລ້ວເພິ່ນເອົາມາໃຊ້ງານຕົວນີ້. ແຕ່ວ່າຕາມເບິ່ງນີ້ເປັນເຄື່ອງເກົ່າດັ້ງເດີມເມື່ອກ່ອນນະ ບໍ່ໄດ້ໃຊ້ງານນະ ຕາມເບິ່ງນີ້ ຄືຍັງຫຼົງເຫຼືອໃຫ້ເຫັນ ເພິ່ນເກັບຮັກສາໄວ້ໃນໝູ່ບ້ານ. ປົກກະຕິມັນເປັນເສດເຫຼັກ ແລ້ວເຂົາຈະຂາຍອອກແຫຼະ ແຕ່ວ່າອັນນີ້ຍັງຢູ່ ສວຍງາມ ອະນຸລັກໄວ້ຢູ່ໃນໝູ່ບ້ານນີ້. ສວຍງາມ ທຳມະຊາດ ອຸດົມສົມບູນ ອຸດົມສົມບູນ. ນີ້ຄືອີກຈຸດໜຶ່ງນ້ຳນີ້ ສັງເກດວ່ານ້ອງເພິ່ນຈະເອົານ້ຳມາກິນມາໃຊ້ນະ ຕາມເບິ່ງນະ ນັ້ນເດ້. ເມືອແລ້ວນະນ້ອງເພິ່ນ. ອັນນີ້ກໍອີກຈຸດໜຶ່ງ ນີ້ເປັນບ່ອນທີສາມແລ້ວອັນນີ້. ອັນນີ້ອີກຈຸດໜຶ່ງ ແຜ່ນໂຊລາເຊວສອງແຜ່ນ ຕົວນີ້ສອງແຜ່ນເດ້. ກຳເນີດກະແສໄຟຈາກແສງຕາເວັນ. ຖ້າວ່າບໍ່ມີແສງກໍບໍ່ມີແສງສະທ້ອນ ກໍຈະບໍ່ມີຈຸດກຳເນີດ ຕ້ອງໃຊ້ກະແສຈາກແສງຕາເວັນ. ໂອ້ ສວຍງາມພີ່ນ້ອງ. ພາມາເບິ່ງອັນນີ້ ນີ້ງົວຄວາຍຂອງຊາວບ້ານໃນຍາມແລງໆນີ້ ສັງເກດນີ້ ເພິ່ນຈະຜູກງົວຜູກຄວາຍກັນແບບນີ້. ເຂດນີ້ລ້ຽງງົວລ້ຽງຄວາຍກັນ. ບ້ານສາລີກໍຄືກັນ ເຂົາຍັງລ້ຽງຄວາຍ ອັນນີ້ກໍລ້ຽງ ຖືວ່າເປັນຊັບສິນສົມບັດ ຖ້າເອົາໄປຂາຍກໍກາຍເປັນເງິນເປັນຄຳໄດ້. ເອົາລູກເອົາເມຍ ຢ່າງເຊັ່ນເຈົ້າບ່າວ ເອົາສັດລ້ຽງພວກນີ້ແຫຼະໄປໃຫ້ເຈົ້າສາວ ຖ້າວ່າມີງານແຕ່ງທີ່ສາລີເຄີຍພົບເຈີແຫຼະ ຫຼາຍໆງານ ປະມານໂຕສ່ຳນີ້ນະ ຕຳສີດຳນີ້ ເຂົາເອົາໄປໃຊ້ງານ ໄປທຳອາຫານໄປກິນຕ່າງໆໄດ້ໃນງານ. ນີ້ແຫຼະ ຊາວບ້ານຈຶ່ງຈຳເປັນຕ້ອງໄດ້ລ້ຽງໄວ້ນະ ເປັນຊັບສິນສົມບັດ ສັດລ້ຽງ. ຝັ່ງນີ້ກໍອີກໂຕສອງໂຕນີ້ ຄວາຍໃຫຍ່ນະ ຄວາຍນີ້ ຄວາຍດຳ ສວຍງາມ ເປັນຊັບສິນສົມບັດຂອງຊາວບ້ານ. ເຂົາຈະຜູກໃນຕົ້ນໄຜ່ແບບນີ້ເລີຍ ກ່ອນຈະເອົາໄປລ້ຽງມື້ອື່ນເຊົ້າ 7-8 ໂມງເຊົ້າ ແລ້ວເຂົາຈະເອົາໄປ 3-4 ໂມງ ໃນເວລາທີ່ສາລີຖ່າຍຕອນນີ້ນະ ເຂົາເອົາມາຜູກໃນຈຸດນີ້ອີກຄັ້ງໜຶ່ງ. ກໍເປັນເລື່ອງເລົ່າ ແລະ ວິຖີຊີວິດຊາວບ້ານທີ່ດຳເນີນມາແບບນີ້ຫຼາຍໆປີແລ້ວລະ. ຕົວນີ້ຝູງງົວນີ້ ບ່ອນງົວນອນນັ້ນນີ້ ສ່ວນຫຼາຍເຂົາບໍ່ໄດ້ປົນກັນເດ້ ງົວກັບຄວາຍນີ້ເຂົາຈະແບ່ງກັນ ສະຖານທີ່ນອນອາໄສ ສັດລ້ຽງຂອງຊາວບ້ານ. ຜູ້ໃດທີ່ມີສັດລ້ຽງຫຼາຍໆ ຢ່າງເຊັ່ນງົວ ຫຼືວ່າຄວາຍຫຼາຍນີ້ ຖືວ່າບົ່ງບອກໄດ້ວ່າຄອບຄົວນັ້ນຈະມີຄວາມພ້ອມ ຢ່າງເຊັ່ນຊັບສິນ ໃນເຮືອນນະພີ່ນ້ອງນະ ກໍຄືຜູ້ໃດທີ່ບໍ່ມີກໍຄືຕ້ອງຂາດຕົກບົກຜ່ອງໃນຍາມທີ່ເອົາໄປໃຊ້ງານ ຢ່າງເຊັ່ນ ຖ້າວ່າເຈົ້າມີລູກຊາຍນີ້ຕ້ອງເປັນບ່າວ ແລ້ວກໍຈະເອົາເມຍນີ້ ເອົາສັດພວກນີ້ເດ້ ໄປແລກປ່ຽນກັນ ໄປເອົາໃຫ້ເຈົ້າພາບຝ່າຍຍິງກິນໃນງານຕ່າງໆ. ສ່ວນຫຼາຍກໍຈະເອົາໂຕປະມານນີ້ແຫຼະ ເອົາໄປໃຊ້ງານ ທີ່ສາລີເອີ່ຍເຖິງນີ້ກໍຄືສັດລ້ຽງ ແລະ ງານແຕ່ງນະພີ່ນ້ອງເນາະ. ຢາກໃຫ້ FC ເຂົ້າໃຈນຳກັນ ສັດລ້ຽງຄືສົມບັດຂອງຊາວບ້ານຢ່າງໃດຢ່າງໜຶ່ງທີ່ສຳຄັນໃນຄອບຄົວນັ້ນໆ ຜູ້ໃດມີຫຼາຍ. ຕົ້ນຟ້າວນີ້ອວຍໄປທາງໃດກໍເຫັນ ເພາະວ່າເຂົາຈະປູກປູ່ຍ່າຕາຍາຍຕາມທີ່ສາລີໄດ້ຮຽນຮູ້ມານີ້ ເພາະວ່າຄົນຊົນເຜົ່າເຂົານິຍົມປູກກັນເມື່ອກ່ອນ ແລະ ປັດຈຸບັນນີ້ກໍໃຫຍ່ ໃຫ້ລູກຫຼານໄດ້ໃຊ້ໄດ້ກິນ. ຕ້ອງໃຊ້ເວລາຫຼາຍປີ ເພື່ອຊິໃຫຍ່ ແລະ ສູງສ່ຳນີ້. ໂຕນີ້ເຮືອ ນີ້ເຮືອອາລູມິນຽມ. ເຂດນີ້ຄ່ອນຂ້າງມີເຮືອຫຼາຍລຳເດ້ທຸກຄົນ ເຮືອຫຼາຍລຳ ເຮືອແບບນີ້ນະ ຄວາມໜາຂອງອາລູມິນຽມມັນເສດຫຍຸ້ມບາດນີ້. ອັນນີ້ບໍ່ແມ່ນເຂົາຊື້ ຫຼືວ່າເຂົາເອົາມາຈາກເມືອງຕ່າງໆ ເປັນເສດທີ່ຫຼົງເຫຼືອຈາກຍຸກສົງຄາມເມື່ອກ່ອນ ພີ່ນ້ອງເນາະ. ຢາກໃຫ້ FC ໄດ້ເຂົ້າໃຈທີ່ສາລີເອີ່ຍເຖິງ ແລະ ໃຫ້ FC ໄດ້ຊົມຕອນນີ້. ເພື່ອຊິເກີດຂຶ້ນເຮືອລຳໃຫຍ່ແບບນີ້ ຕ້ອງຜ່ານຂັ້ນຕອນດັດແປງ ຫຼືວ່າເພິ່ນສ້າງເອົາເອງ. ເສດພວກນີ້ຈະເປັນເສດ ຢ່າງເຊັ່ນນັ້ນ ລູກບົມ ຫຼືວ່າເສດທີ່ຫຼົງເຫຼືອຈາກຍຸກສົງຄາມເມື່ອກ່ອນ ຮັກສາໄວ້ເດ້. ນີ້ເປັນເຮືອເກົ່າແກ່ດັ້ງເດີມ ເຮືອໂບຮານຂອງຊາວບ້ານ. ອັນນີ້ບໍ່ໄດ້ໃຊ້ງານເດ້ ເພິ່ນມາໄວ້ນີ້. ຈຸດນີ້ສັງເກດລອຍຕັດລອຍຕໍ່ນີ້ ເພື່ອຊິເກີດຂຶ້ນນີ້ ສັງເກດຈະເອົານົດເອົາມາຄ້ຳ ເພິ່ນເຮັດເພິ່ນປະດິດເອົາເອງ. ແລະ ອັນນີ້ຫົວມັນທາງກົ້ນທາງພຸ້ນ ໂຕນີ້ຍາວນະ ໜ້າຈະເກືອບ 10 ແມັດ ຄວາມກວ້າງໜ້າຈະ 2 ແມັດ ໂຕນີ້ຄວາມຍາວ ເລິກໜ້າຈະ 30-40 ເຊັນນະ ໂຕນີ້ຖືວ່າເປັນລຳໃຫຍ່ ເພາະວ່າບ້ານນີ້ມີເຊເດ້ ເຊຢູ່ຝັ່ງພຸ້ນ ສາຍເຊເມືອງຮຽງຫ່າງອອກໄປປະມານຢູ່ 30 ແມັດ 40 ແມັດນີ້ແຫຼະ ກໍຈະໄດ້ຮອດເຊສຳລັບຝັ່ງພຸ້ນ. ບ້ານນີ້ເປັນບ້ານໜຶ່ງທີ່ວ່າມີເຮືອຫຼາຍ ແລ້ວກໍສາຍເຊເມືອງຮຽງ ທີ່ຢູ່ຕິດກັບສາຍເຊເມືອງຮຽງ. ພີ່ນ້ອງເນາະ ຢາກໃຫ້ FC ໄດ້ເຂົ້າໃຈ ສັງເກດວ່າສະຖານທີ່ເກັບເຂົ້ານະ ເພິ່ນຈະເຮັດສູງ ເນື່ອງຈາກວ່າຫຼົບຈາກພື້ນດິນ ຫຼັກໆເລີຍ ນ້ຳ ຖ້າວ່າເປັນຊ່ວງນ້ຳຂຶ້ນນະ ເພິ່ນກະເກັບເຂົ້າໄວ້ສູງແບບນີ້ ຈະເປັນປອດໄພ ກໍຄືຫຼີກຈາກນ້ຳ. ຖ້ານ້ຳຂຶ້ນອາດຈະບໍ່ຮອດ ເພາະວ່າສູງ ສະຖານທີ່ເພິ່ນເຮັດໃນນີ້ຄືວິທີຂອງເພິ່ນ. ເຂົ້າຄືຊັບສິນສົມບັດອີກແບບໜຶ່ງ ຖ້າວ່າບໍ່ມີເຂົ້ານີ້ກໍຈະບົ່ງບອກໄດ້ວ່າຄອບຄົວນັ້ນໆນີ້ຈະມີຄວາມລຳບາກພໍສົມຄວນ ເພາະວ່າເຂົ້ານີ້ຈະປີໜຶ່ງຄັ້ງໜຶ່ງ ສ່ວນຫຼາຍເພາະປູກເຂົ້າແບບທຳໄຮ່ທຳສວນກັນ ທຳໄຮ່ ເອີ້ນເຮັດໄຮ່ ປີໜຶ່ງເທື່ອໜຶ່ງ ພີ່ນ້ອງເນາະ. ນີ້ບໍ່ແມ່ນງ່າຍໆເດ້. ອັນນີ້ກໍເລົ້າເຂົ້າ ນີ້ສະຖານທີ່ເກັບເຂົ້າຄືກັນ. ໂອ້ ສວຍງາມພີ່ນ້ອງ ບ້ານນີ້ມີຄວາມເປັນດັ້ງເດີມຫຼາກຫຼາຍ. ກິດຈະກຳທີ່ເອີ່ຍເຖິງນີ້ເປັນເລື່ອງລາວໃນໝູ່ບ້ານແຫ່ງນີ້. ລວບລວມພາບ ເກັບພາບຫຼາຍສ່ວນຫຼາຍຂັ້ນຕອນໄປນຳ. ໂຕນີ້ໂຮງສີ ໂຮງສີ ເອົາເຄື່ອງຈັກອີເຕັນແບບນີ້ມາດຶງມາປັ່ນ ເພື່ອຊິໄດ້ສີເຂົ້າ ຕ້ອງຕິດຈັກໂຕນີ້ກ່ອນ. ແນວນີ້ເດ້ ໃນບ້ານນີ້ ຈັກເຂົ້າເປືອກກາຍເປັນແມັດເຂົ້າສານ ຕ້ອງຜ່ານຂັ້ນຕອນແບບນີ້ແຫຼະ ມັນຈະອອກທາງນີ້. ໂຕນີ້ເຄື່ອງປັ່ນໄຟນີ້ ເຄື່ອງປັ່ນໄຟນີ້ມີຢູ່ໃນໝູ່ບ້ານນີ້. ເຄື່ອງປັ່ນໄຟ ມັນຈະດຶງກະແສໄຟຕ່າງໆ ຖ້າວ່າຍາມມີງານດອງງານແຕ່ງ ເອົາເຄື່ອງໂຕນີ້ມາໃສ່ເດ້ ເປັນເຄື່ອງປັ່ນໄຟຢູ່ໃນໝູ່ບ້ານ. ອັນນີ້ໂຕເຄາະຮ່ອນຄຳ ອັນນີ້ໂຕເຄາະຮ່ອນຄຳ. ໂຕນີ້ກັບດັກ ດັກປາໂຕນີ້ ຊາວບ້ານເອີ້ນວ່າຈັນໂຕນີ້ ດັກປາຕ່າງໆ. ປາຈະເຂົ້າທາງນີ້ອອກບໍ່ໄດ້. ລຳນີ້ແຮ່ງໃຫຍ່ກວ່າລຳເກົ່າ ລຳກວ້າງເດ້ນີ້ ໜ້າຈະ 2 ແມັດ 5 2 ແມັດເກືອບ 3 ແມັດຄວາມກວ້າງ ຄວາມຍາວໜ້າຈະ 10 ປາຍແມັດ ໜ້າຈະ 15 13 14 ແມັດ ຕາມເບິ່ງ ລຳນີ້ໃຫຍ່ເລີຍ. ຕັດພາບມາຝັ່ງເຊ ເຊບັງຫຽງ ຈະມີຄວາມກວ້າງທາງຕາເວັນຕົກ ຍ້ອນແສງທາງພຸ້ນ ກ້ອງຍ້ອນກັບແສງ ແຕ່ວ່າຈະມີຄົນເຂົ້າມາໃຊ້ງານ ກໍຄືເຂົ້າມາອາບນ້ຳຢູ່ເດ້ ມັນມີເຮືອ ມີຜູ້ຄົນ ຊ່ວງຄ່ຳກວ່ານີ້ຈະມີຜູ້ຄົນຫຼາຍລົງມາແຊ່ນ້ຳ ມາອາບນ້ຳ ຢູ່ໃນສາຍເຊບັງຫຽງ ນ້ຳຫຼໍ່ລ້ຽງ ທັງໃຊ້ງານຫຼາຍໆຢ່າງ ໂດຍສະເພາະອາບ ກໍອາບຢູ່ຈຸດນັ້ນລະ. ຟືນດັງໄຟ ອັນນີ້ກໍອີກຈຸດໜຶ່ງ ເພິ່ນເກັບໄວ້ໃຊ້ງານ ກ່ອນຊິເອົາໄປດັງໄຟນີ້ ນີ້ແມ່ນໝົດນີ້ ເອົາຄວັນນີ້ມາຖາກນີ້ ມາຖາກມາຟັນ ເພື່ອໃຫ້ມັນເປັນເສດນ້ອຍໆນີ້ ກ່ອນຊິເອົາໄປດັງໄຟ. ໄດ້ເຫັນຂັ້ນຕອນຫຼາຍໆຢ່າງ ມາບາງຊົ່ວໂມງກໍເຫັນເພິ່ນໃຊ້ງານ ນີ້ແຫຼະ ເຂົາດັງໄຟຊາວບ້ານ ເຊື້ອເພີງ. ມາຢູ່ຈຸດນີ້ພ້ອມກັບເຮືອນີ້ ອັນນີ້ກໍອີກລຳໜຶ່ງ ເຮືອລຳໃຫຍ່ເລີຍ ບໍ່ໄດ້ໃຊ້ງານ ເພິ່ນມາຈອດໄວ້ຢູ່ໃນບໍລິເວນບ້ານ ພ້ອມກັບພໍ່ເຖົ້າເພິ່ນເຮັດໂຕນີ້ ຄອກໄກ່ ໂຕນີ້ຄອກໄກ່ ສາມາດເຮັດຂຶ້ນມາແລະໃຊ້ໄກ່ໄດ້ ອັນນີ້ໂດຍສະເພາະລູກໄກ່ ກ່ອນໂດຍນະ ເຈົ້າເນາະ ໃສ່ລູກໄກ່ ຫຼາຍໆຢ່າງນະ ເຮັດຂຶ້ນມາເອງ ຕັດມາຈາກປ່າແລ້ວເອົາໄປໃຊ້ງານແບບນີ້ ກໍສວຍງາມ ເປັນວິທີຂອງເພິ່ນເຮັດຂຶ້ນມາໃຊ້ງານເອງ. ນີ້ ອັນນີ້ຜ້າອັດ. ບັດນີ້ເອົາຊົມຈຸດອື່ນໆໄປນຳ ຊິເກັບພາບຈຸດອື່ນໆໄປນຳ ພີ່ນ້ອງ ຢູ່ໃນໝູ່ບ້ານແຫ່ງນີ້ ກໍສວຍງາມ. ດຽວອວຍກ້ອງຝັ່ງນີ້ກ່ອນ ນີ້ ສວຍງາມ ທຳມະຊາດ ມີຄວາມເປັນດັ້ງເດີມ. ບ້ານຊົນເຜົ່າໃນລາວ ບ້ານເຜົ່າບຣູ ທີ່ຫ່າງຈາກຄວາມຈະເລີນ.ມຸ່ງໜ້າກັບອອກຈາກໝູ່ບ້ານແລ້ວກະເຂົ້າສູ່ເຂດສາຍເຊບັງຫຽງ ລົງໄປສະຖານທີ່ເຮືອຈອດ. ໂອ້ ເຮືອຈອດຢູ່ລຸ່ມພຸ້ນລະ. ໄປແລ້ວ ບັດນີ້ກັບແລ້ວ. ຊ່ວງສາລີມາກໍຂີ່ເຮືອລຳນີ້ລະ ຕອນກັບກໍຂີ່ເຮືອລຳເກົ່າ. ຊ່ວງຄ່ຳຊາວບ້ານມາໃສ່ມາອາບນ້ຳນີ້ ໂອ້ ຄ່ອນຂ້າງຫຼາຍຄົນເຂົ້າມາໃຊ້ບໍລິການນຳ. ຈ່າຍຄ່າເຮືອຮຽບຮ້ອຍບັດນີ້ ຕອນກັບ ກັບແລ້ວທຸກຄົນ. ນີ້ຄືຊ່ວງທ້າຍຄລິບນະ ທີ່ສາລີອອກຈາກເຂດບ້ານທີ່ວ່າຄ່ອນຂ້າງລຶກລັບພໍສົມຄວນ ເພາະວ່າຫ່າງຈາກຕົວເມືອງນີ້ກໍຫຼາຍກິໂລ ແລ້ວກໍຫ່າງຈາກເສັ້ນທາງໃຫຍ່ ຈາກທາງດຳ ຖືວ່າຫຼາຍກິໂລ ຫ່າງຈາກທາງດຳ ປະມານເປັນໄລຍະໃຫ້ພີ່ນ້ອງໄດ້ເຫັນປະມານນັ້ນ. ເອົາ ກັບກ່ອນ ໄວ້ເຈີກັນໃໝ່ໂອກາດໜ້າ. ຊ່ວງນີ້ເຂົ້າສູ່ເຂດວິຖີຊີວິດ ແລ້ວກໍຖ່າຍງານແຕ່ງບາງມື້ ບາງເດືອນ ບາງອາທິດທີ່ມີງານ ເພາະວ່າເລີ່ມໝົດລະງານແຕ່ງຊ່ວງນີ້. ຂອບຄຸນຫຼາຍໆ ເຈີກັນໃໝ່ໂອກາດໜ້າ.